ສຳບາຍດີພໍ່ແມ່ພີ່ນ້ອງ, ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ອາກາດດີແລ້ວ, ເມື່ອຄືນຝົນຕົກເບິດຄືນ ຕົກແຮງ, ເບິ່ງນ້ຳໃນໜ້າບ້ານເນາະ. ກະປູໄຕ່ ຢາກໄປເກັບກະປູເດ້ ແຕ່ວ່າກິນບໍ່ໄດ້ ມັນອັນນັ້ນ ແສບທ້ອງແຮງ ກິນນະ ເປັນໂລກກະເພາະເນາະ ຜິດກະເພາະແຮງ ແຕ່ວ່າກະຢາກຢູ່ ດຽວເບິ່ງຕອນສວາຍໆ ໄປຫາເກັບເອົາ ບໍ່ຮູ້ວ່າຊິໄປເກັບໄດ້ຫຼືບໍ່ເນາະ. ອັນນີ້ຕາເວັນຂຶ້ນແລ້ວ ແຕ່ວ່າມັນບັງອັນເມກ ຝົນຕົກນ້ຳຈົນລົ້ນ. ດຽວມາໜຶ້ງເຂົ້າກ່ອນເນາະ. ເຮົາຊິຕັກເອົາໄປໃສ່ເຂົ້າເບືອເນາະ ເອົາໄປໃສ່ແກງໜໍ່ໄມ້. ເຮົາຊິໃສ່ໝູ ເຮົາເຫຼືອຍ່າງມື້ວານໜ້ອຍໜຶ່ງເນາະ ມື້ວານນີ້ຍ່າງໝູ ແຕ່ວ່າບໍ່ໄດ້ຖ່າຍຄລິບເດ້ ຕື່ນສາຍ ໄປລ້າງຄວາມຈຳ ອັນນີ້ກໍຊິໄດ້ແຕ່ລະຄລິບ ອັນນີ້ເຫຼືອໜ້ອຍໜຶ່ງ ກໍເລີຍຊິມາໃສ່ແກງໜໍ່ໄມ້ເຮົາ. ອັນນີ້ໜໍ່ໄມ້ເຮົາຕົ້ມໄວ້ແຕ່ມື້ວານເນາະ ເຮົາຊື້ໜໍ່ໄມ້ມາ 20 ບາດເດ້ນີ້ ໄດ້ເຄິ່ງໝໍ້ນ້ອຍ ໄດ້ບັກຫຼາຍໜຶ່ງ ແກງໄດ້ກິນຫຼາຍຄາບຢູ່. ເຮົາກໍຊິມາຍີນນ້ຳເກົ່າອອກເນາະ ແລ້ວກໍລ້າງ. ເຮົາຕົ້ມໄວ້ແຕ່ມື້ວານ ຈືດຮຽບຮ້ອຍແລ້ວເນາະ ເຮົາກໍຊິມາແກງຊື່ໆ. ຖ້າເຮົາຊິມາຕົ້ມກັນຕອນເຊົ້າ ຢ້ານໜໍ່ໄມ້ມັນຄ້າງຄືນ ແລ້ວມັນກະດັນເນາະ ກໍເລີຍຕົ້ມໄວ້ ບໍ່ເປັນຫຍັງ ມັນຄ້າງຄືນພຽງຄືນດຽວ. ລ້າງສະອາດ ຄ່ອຍເອົາໄປແກງ. ສ່ວນນີ້ນົມນີ້ນາ ເຮົາກໍປັ່ນໄວ້ແຕ່ມື້ຄືນ. ນີ້ເຮົາຕຽມອັນເຄື່ອງແກງໜໍ່ໄມ້ແລ້ວຮຽບຮ້ອຍເນາະ ຊິມີນ້ຳຢານາງນີ້ ເຮົາປັ່ນໄວ້ແຕ່ມື້ຄືນຫັ້ນແຫຼະ ນ້ຳຢານາງແບບຂຸ້ນໆເລີຍ ເທໃສ່ເລີຍ ມີລູກໂດດນຳເນາະ. ນີ້ຂຽວແຮງ ແລ້ວກະອັນນີ້ເປັນໝູ ເຮົາໄປຊອຍເປັນຕອນນ້ອຍໆ ແລ້ວກະເຂົ້າເບືອ ເຂົ້າເບືອກັບບັກພິກແຫ້ງ ເປັນຫອມແດງເນາະ ເຮົາຕຳໃສ່ລວມກັນ. ເຮົາກໍຊິຄົນສ່ວນປະສົມກ່ອນ ແລ້ວຄ່ອຍເອົາໄປຄ້າງໝໍ້ເນາະ. ນີ້ແກງໜໍ່ໄມ້ເຮົາຄ້າງໝໍ້ຮຽບຮ້ອຍເນາະ ລໍມັນພົດແລ້ວກະຊິມາປຸງເນາະ ປິດຝາໄວ້ກ່ອນ. ນີ້ແກງໜໍ່ໄມ້ເຮົາເລີ່ມຮ້ອນແລ້ວເນາະ ເຮົາກໍຊິມາປຸງບັດນີ້. ກ່ອນອື່ນເລີຍເຮົາກໍໃສ່ນ້ຳປາແດກເລີຍ. ເສຍດາຍບໍ່ມີປາແດກສົດເນາະ. ນີ້ນ້ຳປາແດກໃສ່ທັບພີໜຶ່ງ ໜຶ່ງທັບພີຈຸກໆເລີຍ. ຕາມດ້ວຍເກືອ. ໃສ່ເກືອໄປ. ຕາມດ້ວຍແປ້ງນົວ ໜຶ່ງຊ້ອນ ສອງຊ້ອນ ສາມຊ້ອນ ປະມານເຄິ່ງທັບພີນີ້ແຫຼະ. ແກງໜໍ່ໄມ້ຕ້ອງນົວໆນະ ຖ້າບໍ່ນົວກໍບໍ່ແຊບ ປາແດກບໍ່ເຖິງ ແປ້ງນົວບໍ່ເຖິງກໍບໍ່ແຊບເດີ້. ແຕ່ກະແລ້ວແຕ່ຜູ້ມັກເນາະ ມັກນົວມັກບໍ່ນົວ. ໃສ່ນ້ຳຕານໜ້ອຍໜຶ່ງເນາະ ເພາະວ່າ ນີ້ ນ້ຳຕານໃສ່ນິດດຽວພໍ. ປຸງເຮົາກໍມີແຕ່ສ່ຳນີ້ແຫຼະ. ລໍມັນຮ້ອນອີກຈັກໜ້ອຍ ດຽວເອົາໃສ່ເຫັດເນາະ. ນີ້ໝໍ້ເຮົາພົດແລ້ວເນາະ ເຮົາຊິເອົາເຫັດ ເຫັດເຮົາໃສ່ເຫັດຫູໜູນຳເນາະ ກັບບວບ. ສ່ວນຜັກຂະແຍງເຮົາໃສ່ຕອນສຸດທ້າຍເນາະ. ໃສ່ບວບໃສ່ເຫັດລົງໄປ ພໍດີເຕັມໝໍ້ ເຕັມໝໍ້ໜ້ອຍ ແຕ່ວ່ານິດດຽວ ຫຼາຍໆ. ໃສ່ບວບໃສ່ເຫັດລົງໄປກໍໜ້າເປັນຕາແຊບຂຶ້ນແລ້ວ. ນ້ຳຢານາງຂຽວໆ. ເປັນຕາແຊບບໍ່ ແກງໜໍ່ໄມ້ຍອດ. ນີ້ ເອົາເຫັດ ເອົາບວບໃສ່ລົງແລ້ວ ເຮົາຊິລອງຊິມເບິ່ງວ່າລົດຊາດພໍດີຫຼືຍັງເນາະ. ບໍ່ພໍດີຫຍັງ ເຮົາກໍຊິໄດ້ເພີ່ມ. ແຊບແລ້ວ ພໍດີແລ້ວ ບໍ່ຕ້ອງປຸງເພີ່ມ. ຈະປິດຝາໄວ້ຈັກຄູ່ໜຶ່ງ ລໍມັນເດືອດ ແລ້ວກໍເອົາຜັກຂະແຍງລົງ ແລ້ວກໍແລ້ວ ແກງໜໍ່ໄມ້ເຮົາງ່າຍໆ. ນີ້ໝໍ້ໜໍ່ໄມ້ເຮົາພົດບົວໆໆໆເລີຍ. ເອົາຜັກຂະແຍງລົງແລ້ວບັດນີ້. ພົດແຮງ. ແກງໜໍ່ໄມ້ເຮົາສຸກຮຽບຮ້ອຍເນາະ. ນີ້ ດຽວເຮົາປິດແກັສແລ້ວ ເພາະວ່າໃສ່ຜັກຂະແຍງແລ້ວກໍປິດເລີຍ. ປຶບ ນີ້ ຮຽບຮ້ອຍ ແກງໜໍ່ໄມ້ແຊບໆ. ມາເດີ້ ມາກິນເຂົ້ານຳກັນແຊບໆ. ຫອມຂະໜາດ. ໃສ່ຜັກຂະແຍງແລ້ວຫອມໆ. ເຮົາໃສ່ບັກບວບແລ້ວ ເຮົາບໍ່ໄດ້ໃສ່ບັກອຶເນາະ. ຖ້າເຮົາໃສ່ບັກອຶແລ້ວ ເຮົາໃສ່ບັກບວບ ເລືອກໄດ້ທີລະຢ່າງ ຫຼືຈະໃສ່ສອງຢ່າງເລີຍກໍໄດ້ ແຊບຄົນລະແບບ. ນີ້ ໜ້າຕາສີສັນເປັນຕາແຊບບໍ່? ເບິ່ງໃກ້ໆ. ຍານາງຂຽວໆ ຂຸ້ນດີ. ວ້າວ ແຊບໆ. ຈ້ຳເຂົ້າໜຽວຮ້ອນໆ ສຸດຍອດເລີຍ.